ເອົາ ຄລິບນີ້ມາເບິ່ງເພິ່ນຂັງເຮືອນພີ່ນ້ອງ ຂັງເຮືອນແບບໂບລານ ເພິ່ນເຮັດເຮືອນເອງພີ່ນ້ອງ ກະມີຄົນເຖົ້າມານັ່ງຟັງລຳ ເປັນພິທີເບິ່ງໄປນຳພີ່ນ້ອງ ແລ້ວກະຕ່າງມາຊ່ວຍຈັບຊ່ວຍບາຍພີ່ນ້ອງ. ອັນນີ້ກະເພິ່ນຂັງກັບເມຍເພິ່ນ ເພິ່ນຈະເຮັດຮ້ານເພິ່ນ ເຮັດເຮືອນ ນີ້ ໄປຍ່າງໄປເບິ່ງເພິ່ນກ່ອນ. ເຮືອນແບບໂບລານພີ່ນ້ອງ ບໍ່ໄດ້ຈ້າງ ເພາະວ່າເຮັດເອົາເອງ. ຄັກຢູ່ເດີພີ່ນ້ອງເດີ ສີມືເພິ່ນກະພໍໄດ້ຢູ່. ເຮັດບໍ່ຫຼາຍຄົນພີ່ນ້ອງ ເຮັດສອງຜົວເມຍ ເພາະວ່າເຮັດແບບງ່າຍໆ ບໍ່ໄດ້ຈ້າງພີ່ນ້ອງ ເຮັດເອົາເອງ ນີ້ລະ ແບບວິຖີຊີວິດແບບບ້ານໆ. ກະງາມໄປອີກແບບພີ່ນ້ອງ ເພາະວ່າເຮົາເຄື່ອງມືບໍ່ຄົບ ເຮົາກະເລີຍເຮັດເອົາເອງ. ຊ່າງເພິ່ນກະພໍໃຊ້ຢູ່ເດ້ພີ່ນ້ອງ. ມາເບິ່ງເຮືອນນຳກັນ ເຮືອນນີ້ກະປະມານ 6-7 ແມັດພີ່ນ້ອງ 7 ຄູນ 6 ປະມານນີ້ ເຮັດເອົາເອງ ຄວາມກວ້າງກະປະມານນີ້. ປິດເອົາຂຶ້ນເລີຍ ປິດເຊື່ອມ ນີ້ ຈາກຕອກແລ້ວເພິ່ນກະຈະໄດ້ລົງມາກົບພີ່ນ້ອງ ກົບແປ້ນ ເຮັດເທື່ອແຜ່ນເທື່ອແຜ່ນ ເພາະວ່າເຮັດຄົນດຽວ ກົບແລ້ວ ກົບຫຼົບຫຼ່ຽມພີ່ນ້ອງ ເພາະວ່າມັນມີຫຼ່ຽມມັນກະບໍ່ງາມ. ນີ້ ໄປເບິ່ງຕໍ່ຂັ້ນຕອນເພິ່ນກຽມຂັງ. ໃສ່ເຂັດມາເນາະ ຕາຫໍສະຫຼາກກຽມ ກຽມສີເພັງເອົາລົງ. ຢາກມາຍຳໂຕຊີໜຶ່ງນີ້ແຫຼະ ຈັ່ງໄດ້ໂຕສູງພັດປອງ. ມີສວນຜັກອີກພີ່ນ້ອງ ຢູ່ແປະເຮືອນ. ໂອ້ ຈັບແມ່ນເລີຍ. ສວນຜັກ ເຮັດກິນ ເຮັດກິນເອງພີ່ນ້ອງ ບໍ່ໄດ້ຊື້ດອກ ຢູ່ບ້ານເຮົາມັນສະດວກສະບາຍຢູ່ລະ ນ້ຳຫົດມັນງ່າຍ. ສຸດຍອດລະເທົ່ານະ. ຍັບມາພີ້ມັນໂຫ ບໍ່ດຳເນາະ. ກະປະມານນີ້ພີ່ນ້ອງ ຄລິບນີ້ ຕິດຕາມຄລິບຕໍ່ໄປພີ່ນ້ອງ.